ພິເສກ ຕັ້ງແຕ່ປີ 1975 ຈົນຮອດປີ 1979. ທ່ານຜູ້ນັ້ນຄືຍານາງ ຈັນທະວົງ ອຳມາລາທິທາດາເນາະ ຂ້ານ້ອຍເນາະ. ຂໍເຊີນເພິ່ນມາກ່າວຄຳປາໄສເນາະ. ນີ້ເພິ່ນເປັນອາຈານເນາະ ຂ້ານ້ອຍເນາະ. ອັນນີ້ກໍຊື່ນໃຈ ບໍ່ໜ້າເຊື່ອ ມານີ້ຄືຊິແມ່ນລະ ຂ້ານ້ອຍ ຍານາງ ຈັນທະວົງ ອຳມາລາທິທາດາ. ໂອ້ ນາມສະກຸນຍາວຫຼາຍ ຂ້ານ້ອຍ ແຕ່ວ່ານາມສະກຸນມ່ວນຍາວກໍດີ ຂໍເຊີນ ຂ້ານ້ອຍ. ສະບາຍດີໝົດທຸກຄົນ ພວກນ້ອງນຸ່ງທັງຫຼາຍ. ເອື້ອຍແມ່ນເຄີຍເປັນອາຈານສອນຢູ່ລີເຊວຽງຈັນ ຕັ້ງແຕ່ປີ 1979 75 ຫາປີ 1979 ແລ້ວກະໄດ້ໜີຈາກປະເທດມາ ແລ້ວມາຢູ່ອາເມລິກາ ກະມາສອນຢູ່ District 256 ປະມານຕັ້ງແຕ່ປີ 1980 ຈົນເຖິງທຸກວັນນີ້. ແລະ ເວລາຍາມຊັມເມີ ເອື້ອຍເອງກໍໄດ້ໄປສອນພາສາລາວໃຫ້ແກ່ກັບນັກຮຽນຈາກທົ່ວສະຫະລັດອາເມລິກາ ທີ່ເຂົາເຈົ້າສະໝັກໃຈຢາກຮຽນພາສາລາວ ແລະ ຈະໄປທຳການຄົ້ນຄວ້າ ເຮັດ research ຢູ່ປະເທດລາວ ຊຶ່ງສອນປະຈຳ ເຂົາເຈົ້າເອີ້ນວ່າ CRC program ຢູ່ University of Wisconsin ທີ່ Madison ຊຶ່ງເລີ່ມຕົ້ນມາແຕ່ປີ 2000 ຈົນເທົ່າເຖິງປັດຈຸບັນນີ້. ແລະ ເອື້ອຍເອງຂໍສະແດງຄວາມຂອບອົກຂອບໃຈທີ່ພວກນ້ອງໄດ້ເຊີນມາ ແລະ ຂອບໃຈນຳສົມໃຈທີ່ໂທໄປຫາສອນ ແລະ ແອ ໂທໄປເຕືອນເອື້ອຍ. ເອື້ອຍເອງກໍຢູ່ Wisconsin ພຸ້ນ ເພາະວ່າມີນັກຮຽນ ບັງເອີນມີນັກຮຽນທີ່ມາຈາກລັດ Oregon ຄົນໜຶ່ງ ເຊິ່ງເຄີຍໄປຮຽນຢູ່ CRC ພາສາລາວປີ 2005 ມາຢ້ຽມຢາມ ແລະ ບັງເອີນໄດ້ມາສົ່ງລາວໃຫ້ໄປຂຶ້ນເດີ່ນຍົນທີ່ ບໍ່ ລູກສິດຊື່ໆ. ເຖິງແມ່ນວ່າເອື້ອຍຊິເປັນນາຍຄູຢູ່ລີເຊວຽງຈັນເນາະ ແຕ່ວ່າເອື້ອຍມາຢູ່ນີ້ ເອື້ອຍກໍສືບຕໍ່ເປັນນາຍຄູຂຶ້ນໄປອີກເນາະ. ພວກນ້ອງມີຄວາມພາກພູມໃຈນຳຫຼາຍ. ຂໍຂອບໃຈ. ບໍ່ມີຫຍັງໃຫ້ເອື້ອຍນອກຈາກດອກໄມ້ເທົ່ານີ້. ຂອບໃຈ. ສະບາຍດີເນາະ ກະຂຶ້ນມາອີກຄັ້ງທີສອງ ແປວ່າເລີ່ມລຶ້ງເວທີໜ້ອຍໜຶ່ງລະ ທີ່ວ່າມີພື້ນຖານ. ເອົ້າ ຄືມາຮ້າຍແທ້ໄມນີ້. ໂອເຄ ຢ່າບອກໜ້ອຍໜຶ່ງນະ ໄມມັນຊັອດເລີຍນະ ໄມຊັອດ. ແຕ່ວ່າຜູ້ມີປະຫວັດທີ່ວ່າສຳຄັນທີ່ສຸດແລ້ວກໍມີ history ຫຼືວ່າ ໂອ້ຍ ໂອ້ຍ ເຈົ້າຊ່ອຍກັນກໍໄດ້ ເຈົ້າຊ່ອຍກັນກໍໄດ້ ເຈົ້າຂຶ້ນກ່ອນກໍໄດ້. ເອົ້າ ເຮົາເປັນນັກສ້າງໜັງທີ່ວ່າ ເຮົາເອງນີ້ກໍເປັນນັກສິລະປິນຜູ້ໜຶ່ງ ແຕ່ວ່າເປັນຄົນລະຝ່າຍ ແຕ່ວ່າຮູ້ຈັກທະວີສຸກນີ້ແມ່ນສອງສາມອາທິດແລ້ວມານີ້ ແລ້ວເຮົາກໍ ເພາະວ່າຈັດ reunion ຂຶ້ນມາ ແລ້ວກໍຂໍຮ້ອງລາວວ່າມາເປັນແຂກຜູ້ພິເສດ ເພາະວ່າເລື່ອງລາວເບື້ອງຫຼັງຂອງລາວນີ້ຄືກັນກັບເບື້ອງຫຼັງຂອງວິທີເຮົາຈັດ reunion ຕົວນີ້ ແລ້ວກໍ ຜູ້ເຮັດບອກໄປກ່ອນ background ເຂົາເຈົ້າໜ້ອຍໜຶ່ງກໍໄດ້. ສະບາຍດີ ທີ່ວ່າໄດ້ມີໂອກາດໄດ້ມາໃຫ້ຄວາມສະໜັບສະໜູນ ແລະ ເປັນກຽດໃຫ້ແກ່ພວກອ້າຍທັງໝົດທຸກໆຄົນທີ່ວ່າມາຈາກມະຫາວິທະຍາໄລລີເຊ ແລະ ນີ້ກໍເປັນບົດບາດອັນສຳຄັນທີ່ສຸດ ທີ່ວ່າເປັນແວ່ນແຍງໃຫ້ພວກນ້ອງໆທຸກໆຄົນ ທີ່ວ່ານີ້ເປັນຈຸດສຳຄັນທີ່ວ່າເປັນສິ່ງທີ່ຊີ້ບອກໃຫ້ຮູ້ຈັກວ່າຄວາມສຳພັນລະຫວ່າງຄວາມເປັນອ້າຍເປັນນ້ອງເປັນໝູ່ເພື່ອນທັງໝົດນັ້ນ ມີຄວາມສຳຄັນຫຼາຍຂະໜາດໃດ. ນີ້ທະວີສຸກມາກໍພູມໃຈຫຼາຍທີ່ສຸດທີ່ວ່າໄດ້ມາເຫັນພວກອ້າຍ ເຖິງວ່າທຸກໆຄົນທີ່ບໍ່ໄດ້ມີໂອກາດໄດ້ເຫັນກັນມາເກືອບຈະເປັນເວລາ 20 30 ປີ ແຕ່ວ່າພວກອ້າຍທຸກຄົນກໍພະຍາຍາມທີ່ວ່າດຶງເອົາຄວາມສຳຄັນຂອງຄວາມເປັນມິດ ຄວາມເປັນສະຫາຍ ຄວາມເປັນເພື່ອນ ທີ່ວ່າດຶງກັນມາຈົນມາເຖິງເວລາໃນສະຖານທີ່ນີ້ ທີ່ວ່າມີການສະເຫຼີມສະຫຼອງກັນໄດ້ເຖິງທີ່ວ່າບໍ່ໜ້າຄິດບໍ່ໜ້າຝັນ ວ່າແຕ່ລະຄົນສືບຮູ້ກັນໄດ້ຈັ່ງໃດ ທີ່ວ່າຕົກແຕ່ລະແຫ່ງແຕ່ລະຫົນ ແລະ ນີ້ເປັນສິ່ງທີ່ວ່າທະວີສຸກພູມໃຈທີ່ສຸດ ແລະ ຄືດັ່ງທີ່ອ້າຍນະລະສັກເພິ່ນຖາມມາວ່າ ແຕ່ວ່າເພິ່ນອາດ ຄຳຖາມຄຳນີ້ເພິ່ນຢາກຖາມວ່າເປັນຫຍັງຄືທະວີສຸກນີ້ຈຶ່ງຕັດສິນໃຈທີ່ວ່າຢາກມາເປັນນັກສ້າງໜັງ. ໃນອະດີດ ຂັ້ນແລກທີ່ມາຢູ່ອາເມລິກາ ທະວີສຸກເປັນ ອັນນ່າ ເອັນຈິເນຍ ແຕ່ວ່າຄິດວ່າມີຄວາມສຳຄັນຫຼາຍເໜືອກວ່າທີ່ ອັນນ່າ ອາຊີບ ແລ້ວກໍມາເປັນຫ່ວງເປັນໃຍກ່ຽວກັບເລື່ອງສັງຄົມລາວເຮົາ ທີ່ວ່າພວກເຮົານັບແຕ່ປີ 1975 ເປັນຕົ້ນມາ ພວກເຮົານີ້ບໍ່ມີ ເປັນອົບພະຍົບໂລກໄພມາ ບໍ່ມີປະເທດ ບໍ່ມີດິນດອນຕອນຫຍ້າທີ່ເປັນຄົນລາວ ທີ່ວ່າມີຊື່ວ່າເປັນຂອງລາວເຮົາ. ເຮົາມາໄດ້ອາໄສບ້ານເພິ່ນເມືອງທ່ານ ແລະ ຍ້ອນຄວາມທີ່ວ່ານ້ອຍໃຈຕົວນີ້ ທະວີສຸກຈຶ່ງພະຍາຍາມຢາກສ້າງເງື່ອນໄຂຕົວໃດຕົວໜຶ່ງ ແລ້ວເລີຍມອງເຫັນແຄ່ທີ່ວ່າເລື່ອງການເປັນນັກສິລະປິນ ຫຼືວ່າເປັນນັກການສ້າງໜັງ ແລະ ຄິດວ່າເປັນບົດບາດໜຶ່ງສຳຄັນທີ່ສຸດທີ່ຈະນຳເອົາຊື່ສຽງຂອງຄົນລາວເຮົາໄປເຖິງໄດ້ເໜືອກວ່າທີ່ວ່າສັງຄົມລາວ. ແປວ່ານີ້ ແປວ່າຍັງ ອັນນ່າ ນ້ອຍໆ ລາງວັນນ້ອຍໆ ແປວ່າຍັງຊິມາຫຼາຍຢູ່ແມ່ນບໍ່ນີ້? ແປວ່າ ອັນນີ້ກໍເລີ່ມຕົ້ນຊື່ໆ ເລີ່ມຕົ້ນຊື່ໆ. ກໍຄິດວ່າຫຼັງຈາກທີ່ ເພາະວ່າປັດຈຸບັນນີ້ໝາຍຄວາມວ່າ ຫຼັງຈາກທີ່ໜັງເນລະຄຸນອອກມາແລ້ວ ປັດຈຸບັນນີ້ເລີ່ມທີ່ວ່າມີນັກຂ່າວ ຜູ້ທີ່ເປັນນັກການສຶກສາໃນສະຫະລັດອາເມລິກາ ທີ່ເປັນສາດສະດາອາຈານທັງຫຼາຍ ກໍປັດຈຸບັນນີ້ເລີ່ມຢາກຮູ້ຈັກວ່າ ປະຫວັດສາດລາວຂອງລາວເຮົາແທ້ໆນີ້ ມັນເກີດມາຈາກໃສແທ້ໆ ເປັນຫຍັງ ຈຶ່ງວ່າຢາກຮູ້ຈັກ ຢາກຮູ້ ຢາກເຫັນວ່າຄົນລາວເຮົານີ້ມາດ້ວຍເຫດໃດ. ກໍຍ້ອນຄືວ່າໜັງນີ້ເປັນໜັງເລື່ອງທຳອິດທີ່ວ່າເປັນການທີ່ວ່າສົ່ງເສີມ ແລ້ວກໍເປັນການທີ່ວ່າຊ່ອຍຊຸກຍູ້ໃຫ້ຄົນຕ່າງປະເທດມີຄວາມສົນໃຈກ່ຽວກັບຄວາມສຳຄັນຂອງຄົນລາວເຮົາ. ຢາກຖາມໃນຕົວໜຶ່ງ ເປັນຫຍັງຕັ້ງຊື່ວ່າໜັງຕົວນີ້ຊື່ເນລະຄຸນ? ມີຫຼາຍໆຄົນເຄີຍຖາມແລ້ວວ່າ ໜັງລາວ ໜັງເລື່ອງທຳອິດ ເປັນຫຍັງຈຶ່ງໃສ່ຊື່ວ່າຄຳວ່າເນລະຄຸນ? ເນລະຄຸນນີ້ເປັນຄຳທີ່ຫຍາບຊ້າທີ່ສຸດ ຖ້າພວກເຮົາແປບໍ່ເຖິງ. ຈຸດປະສົງທີ່ວ່າທະວີສຸກນຳເອົາຊື່ທີ່ວ່າເນລະຄຸນຂຶ້ນມານີ້ ກໍເພື່ອວ່າຢາກໃຫ້ຮູ້ວ່າມັນແປໄດ້ຫຼາຍໆຢ່າງ ຄືຍົກຕົວຢ່າງວ່າພວກເຮົາທັງໝົດທຸກຄົນທີ່ວ່າເກີດມາເປັນຄົນລາວ ແລະ ເຮົາບໍ່ຍອມຮັບຮູ້ວ່າເຮົາເປັນຄົນລາວ ເຮົາກໍເປັນຄົນເນລະຄຸນຊາດຂອງເຮົາເອງຜູ້ໜຶ່ງ. ຖ້າຫາກວ່າເຮົາເປັນຄົນລາວ ເຮົາບໍ່ຍອມເວົ້າພາສາລາວ ເຮົາກໍເປັນຄົນເນລະຄຸນພາສາຂອງເຮົາ. ຖ້າຫາກວ່າພວກເຮົາເປັນລູກທີ່ມີພໍ່ມີແມ່ ພວກເຮົາບໍ່ຍອມຮັບຮູ້ບຸນຄຸນຂອງພໍ່ແມ່ເຮົາ ເຮົາກໍເປັນຄົນເນລະຄຸນຜູ້ໜຶ່ງ. ຖ້າເຮົາເປັນຄົນທີ່ມີໝູ່ເພື່ອນ ພວກເຮົາບໍ່ຮັກໝູ່ເພື່ອນຂອງພວກເຮົາ ຫຼືບໍ່ຮັກຄວາມເປັນ ອັນນ່າ ສາຍສຳພັນ ຫຼືວ່າຄວາມເປັນມິດເປັນສະຫາຍລະຫວ່າງຄົນລາວເຮົາ ອິດສາລິດສະຍາເຊິ່ງກັນແລະກັນ ນີ້ກໍເປັນຄຳເນລະຄຸນອັນໜຶ່ງ. ດ້ວຍສາເຫດນີ້ແຫຼະ ຈຶ່ງຕັ້ງຊື່ຕົວນີ້ຂຶ້ນມາ ເພື່ອວ່າເປັນການຊ່ວຍຊົງຈຳໃຫ້ຄົນເຮົາຮັບຮູ້ວ່າ ພວກເຮົາເປັນຄົນທີ່ມີຢູ່ໃນສາສະໜາພຸດ ເປັນຄົນທີ່ມີສິນລະທຳສູງ ແລະ ເພື່ອເປັນການທີ່ວ່າປຸກລະດົມ ເພາະເລື່ອງນີ້ມັນເປັນຄຳທີ່ງ່າຍໆ ທີ່ວ່າພວກເຮົາອາດຈະລືມຕົວເອງໄດ້ແບບທຳມະດາ ແບບທີ່ວ່າລາງເທື່ອເຮົາບໍ່ຄິດ ໂດຍທີ່ເຮົາບໍ່ຄິດວ່າເຮົາເນລະຄຸນໃຜ ແຕ່ເຮົາເນລະຄຸນແບບວ່າເຮົາກໍລືມໄວ້ຊື່ໆ ໂດຍທີ່ບໍ່ຮູ້ຈັກ ບໍ່ຮູ້ສຶກໂຕ. ໜັງຕົວນີ້ນີ້ໄປແຂ່ງຂັນລະຫວ່າງ ແຂ່ງຂັນລະຫວ່າງ ອັນນ່າ ໃນປະເທດ ແລະ ຕ່າງປະເທດນະ ປີ 2008 ນີ້ ຫຼັງຈາກນັ້ນນະ ເຈົ້າຊິໄປແຂ່ງຂັນທາງໃດອີກ? ແລ້ວນີ້ພາຍໃນລະຫວ່າງເຈັດ ຫຼື ແປດປະເທດຈະເອົາໄປແຂ່ງ ແລະ ຈະບໍ່ເວົ້າເຖິງວ່າມັນຫຼາຍ ເພາະວ່າອາດຈະບໍ່ຈື່ຊື່ ຈະໄປແຂ່ງຢູ່ດູໄບ ຢູ່ຊາອຸດີອາຣາເບຍ ໄປແຂ່ງຢູ່ປະເທດອິດສະຣາແອລ ກັບໄປຝຣັ່ງເສດອີກເທື່ອໜຶ່ງ ຢູ່ຄານ ແລ້ວຈະໄປແຂ່ງເຢຍລະມັນອີກສອງເທື່ອ ແລ້ວຈະກັບໄປຄານາດາອີກສອງເທື່ອ ແລ້ວກໍຢູ່ໃນຫຼາຍສະຖານທີ່ໃນອາເມລິກາ ແລະ ຢ່າງໃດກໍຕາມ ນີ້ທະວີສຸກຂໍຮ້ອງ ເພາະວ່ານີ້ເປັນປະຫວັດສາດຂອງເຮົາ ແລະ ຢາກໃຫ້ແຕ່ລະນ້ອງ ແຕ່ລະອ້າຍນ້ອງທຸກຄົນ ຫຼືວ່າພວກ ອັນນ່າ ມິດສະຫາຍທັງຫຼາຍ ໃຫ້ກະລຸນາໃຫ້ໄຫວ້ວອນພາວະນາຊ່ອຍແດ່ ເພາະວ່າ ອັນນ່າ ຄິດວ່າໜັງເລື່ອງນີ້ອາດຈະມີຄວາມສາມາດທີ່ຈະໄປໄດ້ໄກທີ່ສຸດ ເພາະວ່າເລີ່ມເດືອນຈຸລາ ເດືອນ 7 ປີນີ້ ໝາຍວ່າກຳລັງເລີ່ມຈະມີລາຍການທີ່ວ່າເຂົາເອີ້ນວ່າ Oscar Run. When I was like, you know, on my teen, I'm glad you're here. ຂອບໃຈຫຼາຍໆ ແລະ ອ້າຍນໍລະສັກ ເຈີເຈົ້າ ຄົນລາວເປັນຄົນທຳອິດທີ່ວ່າເປັນຄົນລຸ້ນອ້າຍ ທີ່ວ່າທະວີສຸກເຄີຍເຈີຫຼາຍໆຄົນ ທີ່ວ່າເວລາເຈີກັນມີຖາມວ່າ ໂອ້ ລາງເທື່ອມາບ້ານອ້າຍເດີ ພວກເຮົາຊິມີການ ອັນນັ້ນ ກິນເຫຼົ້າກັນບໍ່ ມ່ວນຊື່ນກັນ. ແຕ່ມີຜູ້ດຽວຄົນທຳອິດທີ່ເຈີຢູ່ໃນ ທີ່ມາຢູ່ໃນສະຫະລັດອາເມລິກາເຖິງເກືອບ 30 ປີ ທີ່ວ່າ ເຈົ້າມາບ້ານອ້າຍ ພວກເຮົາພາກັນໄປຍ່າງຢູ່ມິວຊຽມ ວ່າຊັ້ນ. ໂຕນີ້ມີຄວາມພູມໃຈຫຼາຍທີ່ສຸດ ໂຕນີ້ ຂອບໃຈ ເປັນກຳລັງໃຈພິເສດ ເພາະວ່າເຮົາກິນເຫຼົ້າບໍ່ເກັ່ງ ເລີຍຊວນໄປເບິ່ງມິວຊຽມ. ແຕ່ວ່າ ອັນນ່າ ຢາກຖາມອີກຂໍ້ສຸດທ້າຍເນາະ ຖາມວ່າຖ້າສ້າງໜັງໃນອະນາຄົດນີ້ນະ ອັນນ່າ ໄດ້ເຊີນມາງານເຮົາເລີຍເນາະ ຖ້າຕ້ອງການພະເອກແມ່ນຫຍັງນີ້ນະ ອ້າຍຍວດນີ້ກໍ available ແຕ່ວ່າຜູ້ໃກ້ຊິໄປເປັນໂຈນ ຄັນເປັນໂຈນບໍ່ໄດ້ກໍເປັນຄົນຂັບລົດໃຫ້ໂຈນຊະ. ໂຈນກໍມີຄົນຂັບລົດ. ມື້ນີ້ມາເຫັນເນາະ ແຕ່ລະຄົນນີ້ມີແຕ່ຄົນເຈົ້າຊູ້ ຄົນລາວເຮົາມີແຕ່ຄົນຮູບຫຼໍ່ ແລ້ວກໍແຕ່ລະຄົນກໍໝາຍຄວາມວ່າໜ້າຈັບໃຈ. ແຕ່ວ່າຄັນຖ້າຈະເອົາພະເອກແລ້ວມັນຫຼາຍເກີນໄປ ແຕ່ວ່າທະວີສຸກມື້ນີ້ຕ້ອງການຈະໄດ້ໂຈນ ແຕ່ບໍ່ເຫັນຈັກຄົນ. ມີແຕ່ໜ້າພະເອກ ບໍ່ມີໜ້າໂຈນຈັກຄົນ. ມື້ນີ້ຕ້ອງຂໍໂທດ ຕ້ອງໄປຫາສະຖານທີ່ໃໝ່ ຂໍໂທດ. ໂຈນນີ້ແປວ່າໃຫ້ເມືອງຫຼວງບໍ່ໄດ້ເລີຍເນາະ.